ດ້ຈັງຫວະຢູ່ເນາະ. ໂອ້ ໄຫ້ອີ່ຫຼີເດ້ນີ້. ສະບາຍດີ FC ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ຕີສະໃພ້ບ້ານສວນຈ້າ. ແລນ ວັນນີ້ເຮົາມາພົບກັບແມ່ເຂົາກວ້າງ ວັນຄຣິສມາດເວີຍ. ຊ້ອມ ຊ້ອມ. ສະບາຍດີ ອາລິຕາສາວຜົມຍາວ. ມື້ນີ້ເຮົາຊິພາກັນໄປຫຼິ້ນເຊໂນເນາະ. ຖາມວ່າໄປຫຍັງກໍບອກວ່າໄປຫຼິ້ນ. ອາລິຕາກັບ ເຮົາຕັ້ງໃຈຊິບໍ່ຊວນເດ້ ອີ່ຫຼີ ບໍ່ໄດ້ຊວນ ບໍ່ຢາກໃຫ້ເອົາໄປນຳນາ. ເສຍໃຈເດ້ນີ້ວ່າແທ້. ແພງ. ບໍ່ ເສຍໃຈອີ່ຫຼີເດ້ນີ້ຫາ. ບໍ່ຢາກໃຫ້ໄປນຳ ນ້ອງເຂົ້າຫ້ອງນ້ຳດົນ. ຍ່ຽວແລ້ວນີ້ ຊິໄປນີ້. ເອົາທຸລະແຫຼະ. ບໍ່ແທ້ເດີ ອາລິຕາເຂົ້າມາມື້ນີ້ ເຂົ້າມາສະຫົວ ແລ້ວເຂົ້າມາຫຼິ້ນນຳຫຼານ. ແລ້ວກໍມາຊື້ຂອງກິນ ວ່າຊິອອກໄປກິນຢູ່ສວນ. ແລ້ວບັດນີ້ ແຕ່ແມ່ຕີນະຊິໄປເຊໂນ. ເພິ່ນວ່າບໍ່ໃຫ້ໄປນຳດອກ. ເຮົາ ອ້າວ ຄືແປກແທ້ຈຸນີ້ ເຮົາຊິໄປອີ່ຫຼີບໍ່ ຫຼືວ່າຫຼິ້ນຊີ້ນະ. ບໍ່ຢາກໃຫ້ໄປອີ່ຫຼີບັດນີ້. ຄືເປັນຄົນອັນນີ້ຫວາ. ຮູ້ບໍ່ເລີຍວ່າຍ້ອນຫຍັງ? ໄປຢູ່ປາກເຊຫັ້ນນະ ເອີຍ ໄປເດຊິມາ ນັ້ນໆໆໆ. ບັດຢູ່ຕໍ່ໜ້ານີ້ກໍຍັງບໍ່ຊວນ. ປາ ຄືເປັນຄົນອັນນີ້ຫວາ. ຮູ້ບໍ່ເລີຍວ່າຍ້ອນຫຍັງ? ເອົ້າ ກູຊິບໍ່ຫຼິ້ນກັບເອື້ອຍໃພ້ ຊິບໍ່ຫຼິ້ນກັບອ້າຍເບິ່ງ ຄິດໃນໃຈ. ເພິ່ນຄຽດເນາະ ເພາະວ່າເຮົາກັບ ເພິ່ນວ່າເພິ່ນຊິໄປສະຫວັນຢູ່ແລ້ວ ມື້ອື່ນເພິ່ນກໍຫາກໍມາແຕ່ວຽງ. ເຮົາກໍບໍ່ຊວນດອກ ອາລິຕາຊະ. ຍັງໆ ໄປ ຊິພາໄປເບິ່ງທາງໃໝ່ເຮົາເນາະ. ອໍ ຄຽດແລ້ວ ໄປໂລດ. ໄດ້ຫຼາຍຂັ້ນຕອນແລ້ວ ໄດ້ຕໍ່ຈາກ ມາໄດ້ ຕໍ່ຈາກຄລິບອາລິຕາເພິ່ນຖ່າຍມື້ນັ້ນເນາະ. ແຕ່ວ່າທາງຕອນນີ້ຫາມາຕັນໜ້າເຮືອນເຮົາແລ້ວລຽບຮ້ອຍເນາະ. ແຕ່ເພິ່ນເຮັດຢູ່ສອງເລນເນາະ ເປັນທາງຄອນກຣີດເຮັດຢູ່ສອງເລນ. ເຮົາຈະພາໄປເບິ່ງເລີຍວ່າເພິ່ນເຮັດຮອດໃສແລ້ວ. ກໍຖືວ່າໂອເຄເນາະທຸກຄົນ ໂອເຄຂຶ້ນ ແຕ່ວ່າມັນກໍສັນຈອນຍາກ. ເຮົາບໍ່ໄດ້ອອກເຮືອນປະມານ 3-4 ມື້ພຸ້ນແຫຼະ ເຮົາບໍ່ໄດ້ອອກເຮືອນ. ແຕ່ມື້ນີ້ກໍອອກໄດ້ຢູ່ເລນໜຶ່ງເນາະ. ດຽວຊິປິ່ນກ້ອງຫຼັງໃຫ້ເບິ່ງ. ນີ້ ອັນນີ້ແມ່ນທາງທີ່ເຂົາເຈົ້າເຮັດໃໝ່ເນາະ. ແຕ່ວ່າເພິ່ນເປີດເພງເນາະ ແມ່ຕີກໍຢ້ານສຽງເພງເຂົ້າອັນໃນກ້ອງ. ນີ້ ຄົນເບິ່ງເລີຍ. ນີ້ ອັນນີ້ແມ່ນທາງເນາະທຸກຄົນເນາະ. ເພິ່ນຈະເຮັດຢູ່ອັນເລນໜຶ່ງກ່ອນເດ້. ເພິ່ນຈະເຮັດສຸດເລີຍຈົນຈຳທາງເລກ 9. ຕົວນີ້ກໍຈາກໜ້າວັດ ທາງເຂົ້າວັດ ຈົນຮອດທາງເລກ 9 ເລີຍ. ແລ້ວເພິ່ນຍັງຈະເຮັດອີກເລນໜຶ່ງ ຝັ່ງນັ້ນ ເພິ່ນຫາກໍເຮັດແລ້ວເລນໜຶ່ງເນາະ. ນີ້ ຕາມນີ້ນະຈ໊ະ. ແມ່ຕີບໍ່ຢາກຖ່າຍດົນ ເພາະວ່າຢ້ານນັ້ນເພງຕິດລິຂະສິດເນາະ ເພາະທາງໜ້າເຮືອນເພິ່ນເປີດເພງ. ເຮົາຈະໄຂປະຕູລໍກ່ອນ. ມື້ນີ້ນະ ທີ່ເຮົາວ່າຊິໄປເຊໂນນະ ມັນມີງານຢູ່ເຊໂນ ແລ້ວອາລັນກໍຢາກລອງຕາລົດເພິ່ນເລີຍ. ຕາລົດເພິ່ນປ່ຽນຕາລົດໃໝ່ ເພິ່ນປ່ຽນແບບໄຟຕັດໝອກກັບປັບຕາສູງ ອີ່ຫຍັງປະມານນີ້ນະ. ເພິ່ນປ່ຽນຕາລົດໃໝ່ ເອົາງ່າຍໆ ກໍຄືເພິ່ນຢາກລອງເນາະ ຂັບກາງຄືນເບິ່ງວ່າມັນຊິເປັນຈັ່ງໃດ ຂັບຕອນແລງ. ແລ້ວກໍຊິໄປອັນແວ່ສົ່ງຂອງກິນໃຫ້ແມ່ຕາກັບພໍ່ແອຢູ່ບ້ານສວນ ແລ້ວເຮົາຈັ່ງຊິອອກເມືອເຊໂນ. ຊິເຄາະເພິ່ນເລີຍ ເພິ່ນກໍທັນໄດ້ຮູ້ວ່າເຮົາຊິໄປເຊໂນ. ມັນມີ ອຸ້ຍ ມັນມີງານຄອນເສີດເດ້ ມື້ອື່ນນີ້ເຮົາກໍ ມື້ນີ້ 19 ຫວາ? ແມ່ນ ໄວເນາະ. ແມ່ນ ມີງານຄອນເສີດມາແຕ່ໄທ ແຕ່ເຮົາກໍຈັກຊິໄດ້ຢູ່ເບິ່ງຫຼືບໍ່ ຈັກຊິໄປໃດ ຖ້າເບິ່ງຕົວຈິງເນາະ ໄປເບິ່ງໂຕຈິງກ່ອນເນາະ. ຄວາມໃນໃຈກໍຄືຢາກໄປຊື້ເຄື່ອງໃຊ້ ອີ່ຫຍັງວະ ເຂົາເຈົ້າເອົາໝາກກະຖິນແນບ ແມ່ນ ເຂົາເຈົ້າເອົາໝາກກະຖິນຢູ່ຮົ້ວເຮົາ. ກໍບໍ່ເປັນຫຍັງ ເຮົາບໍ່ໄດ້ປູກເອງແມ່ນບໍ່? ໂອເຄເນາະທຸກຄົນ ເຈີກັນຢູ່ອັນເຊໂນເລີຍເນາະ. ແຕ່ວ່າຕອນນີ້ເຮົາຊິເອົາຂອງກິນອອກໄປສົ່ງໃຫ້ອັນແມ່ຕາກັບພໍ່ແອຢູ່ບ້ານສວນຊະກ່ອນ. ອ້າວ ອ້າວ ແພເພິ່ນນະ ແພເພິ່ນນະ ແພໝູຫຍັງ ໄປເອົາມາດຽວນີ້. ຢ່າ ເອົາ ເຈົ້າບໍ່ແພງຫຼານບໍ? ບໍ່ ບໍ່ ລົດອາລັນດຸເດືອດແຮງເລີຍ. ອີ ປະ ອຸ່ນອີ່ຫຼີດຽວນີ້ ມັນອຽກໃສ່ເຮົາ. ເອົາ ມັນເປັນຫຍັງອີກລະ? ຕັດພາບມາຕອນນີ້ ເຮົາກໍຮອດເຊໂນແລ້ວພີ່ນ້ອງ. ເຮົາຊິພາໄປເບິ່ງຄອນເສີດເນາະ ແຕ່ວ່າຄອນເສີດຄືວ່າບໍ່ໄດ້ຂຶ້ນມື້ນີ້ ເຮົາມາກ່ອນເນາະ. ບາດນີ້ລົງມາຕິ ລົງມາ ລົງມາ. ເຮີ້ຍ ເຈົ້າຊິຖ່າຍລົດບໍ? ໄປ ເອົາອາມີໃຫ້ອາລັນ. ໄປ ລິຕາລົງມາ. ນີ້ ຈັກໜ່ອຍຊິພາເລາະເນາະ ຫາລິຕາກ່ອນ. ແຕ່ກໍຢ້ານສຽງເພງເຂົ້າໄປໃນຄລິບເນາະ. ໂອ້ ເຊໂນມີບຸນຕະຫຼອດເລີຍ. ໄມ່ ເງິນໃສເຫລອ? ເອົາເທົ່າໃດ? ເອົາເທົ່າໃດ? ເງິນໃຜ? ເງິນມາແຕ່ໃສ? ເງິນເຈົ້າໃຫ້ຕັ້ງແຕ່ເຮີ. ຮະ? ເງິນເຈົ້າໃຫ້ຕັ້ງແຕ່ພຸ້ນ. ເງິນຫຍັງ? ຕັ້ງແຕ່ບຸນບ້ານເຈົ້າພຸ້ນເດ. ເອີ ໄປ ໄປເລີ່ມຢູ່ບ່ອນໃດລະ? ຂີ່ສະໄລເດີບໍ່? ຈັດໄປຕິລະ ບໍ່ໄດ້ຢ້ານເດ້ລະ. ຢ້ານສົ້ງເປື້ອນເນາະ ເພາະເຮົາໃສ່ອັນ ເຮົາໃສ່ສີຂາວ. ຖ່າຍຢູ່ໃສລະ? ເບິ່ງໜ້າເຮົາໄປເລີຍ. ໜ້າເອື້ອຍນີ້ຕິ. ຜົມເຮົາ ນີ້ມັນຫຍຸ້ມ. ໄປຕິ ໄປທາງໃດ? ຫ້ອງອາລິຕາຢາກເຂົ້າຫ້ອງນ້ຳ ແມ່ຕິກໍຢາກເຂົ້າຄືກັນ ແຕ່ບໍ່ຮູ້ວ່າຊິເຂົ້າຢູ່ໃສ. ແທນທີ່ຊິເຂົ້າຢູ່ຕະຫຼາດ. ເດ້ ເຂົ້າປຸ້ນຢູ່ບ່ອນນີ້ກໍເໝາະຢູ່. ແຕ່ກໍຕ້ອງເອົາອາລັນມາ ເລາະຊະກ່ອນບໍ່? ຈັ່ງມາກິນ. ໄປຫາທາງເຂົ້າຫ້ອງນ້ຳກ່ອນເນາະທຸກຄົນ. ເດ້ ຄອນເສີດນີ້ຢູ່ບ່ອນນະ. ເຮົາມາແບບສະພຶດສະພຶງແຮງອີ່ຫຼີ. ຮ້ານບໍ່ໄດ້ຫຼາຍ. ຂະໜາດອາລິຕາມາແບບບໍ່ໄດ້ຕັ້ງໃຈຍັງງາມ ແຕ່ສັນນິຕິບໍ່ ສັນກໍບໍ່ໄດ້ຕັ້ງໃຈດອກ. ແຕ່ວ່າແຕ່ງໂຕຖືກມື້ແຮງນະມື້ນີ້. ເອີ ເໝາະຂະໜາດເນາະ. ມື້ນີ້ຫັ້ນທຳອິດຫາຢາກອອກອັນມາຫາຖ່າຍຄລິບ ວ່າຊິຊວນກິນຕຳປາໝຶກກອບ. ອູ້ ສັນຫາກໍໃສ່ສະໂລມແລ້ວ. ໄປຊາຫົວ ໄປຊາຫົວ ແລ້ວກໍມາເອົາອາມີ ເອົາອາມີລົງຕະຫຼາດ ລົງເລາະຊື້ຂອງກິນໃຫ້ແມ່ຕາຂຶ້ນມາ ແບບຊິໄປເຊໂນໄດ໋ນີ້. ຫວາຍ ສະແດງວ່າເຮົາຕ້ອງໄດ້ໄປນຳແລ້ວນີ້. ເອີ ເດ້ ນີ້ຂອງກິນກໍຫຼາຍຢູ່ເດ້. ກໍຕ້ອງເລີ່ມຕັ້ງແຕ່ທາງເຂົ້າ. ເອີ ເຫັນ ອາລິຕາວ່າຊິຊວນເຮົາຖ່າຍຄລິບກິນຕຳ ແມ່ຕິບັດຫາກໍໃສ່ສະໂລມແລ້ວ. ແມ່ຕາແຮ່ງເວົ້າຢູ່ເດ້ ຕອນຊິຂຶ້ນມາ ຢ່າຫາກິນແນວທົ່ວທີບເດີ. ອ້າວ ກຸ້ງສັນປາ ອັນເດ ກິນກໍກິນ ຈັ່ງໃດວ່າໃສ່ສະໂລມຄືນອີກເນາະ. ເຮີ້ຍ ລຸ້ນໂຊກ ຕາຊ່າງໄດ້ມານຳກັນ. ຈັກໃບໄປ? ຮະ? ຈັກໃບ? ຈັກໃບໄມ້ບໍ່? ຈັກໃບບໍ່? ດຽວເຮົາຊິອັນເລາະກ່ອນເນາະພີ່ນ້ອງ ດຽວເຮົາຊິປິ່ນກ້ອງຫຼັງໃຫ້ເບິ່ງ. ນີ້ ກໍຊິປະມານນີ້ ແຕ່ວ່າຢາກເຂົ້າຫ້ອງນ້ຳແຮງຕອນນີ້. ຫຼືວ່າຈັ່ງຊີ້ບໍ່? ຮະ? ໂດດຂ້າມນີ້ ແລ້ວກໍໄປພຸ້ນ. ມັນຊິດີບໍ່? ເລາະອີກກ່ອນແຫຼະໜ້ອຍໜຶ່ງ. ປວດແຮງເລີຍເດນີ້. ຢ່າພາວລົດເລີຍ. ອາລິຕາປວດຍ່ຽວແຮງພຸ້ນ ຊິປີນຮົ້ວແຫຼະ. ມີວ່າຊັ້ນເດ້. ອຸ້ຍ ເບິ່ງໃນມືດກໍມືດ ເພິ່ນຊິໃຫ້ເຂົ້າຊະບໍ່? ເປີດແຟລດໄປ. ເບິ່ງເດີ ຊິຖາມເຂົາເຈົ້າວ່າຫ້ອງນ້ຳເຂົ້າທາງໃດຫວາ? ຖາມເພິ່ນກໍເຂົ້າໄປໂລດ ຊິເປັນຫຍັງ? ບໍ່ໄດ້ ອັນນີ້ເປັນຫ້ອງການໃດ໋. ອ້າວ ໄປຍ່ຽວໃນຫ້ອງ ເອີ ຍ່ຽວໃນຫ້ອງນ້ຳຫ້ອງການ. ເອົາ ໄປຍ່ຽວແດ່ ອາລິຕາ ປວດຍ່ຽວແຮງ. ສະບາຍດີກັບຫ້ອງນ້ຳ. ອັນເດ້ ເຈົ້າກໍເບິ່ງນະຄົນນະ ມັນມືດແທ້ໃດ໋ຫ້ອງນ້ຳ ເຈົ້າເບິ່ງໄໝ? ເອົາ ທຸກຄົນ ເຮົາຊິພັກຄລິບໄວ້ກ່ອນ ຍັງຖຽງເລື່ອງເຂົ້າຫ້ອງນ້ຳຢູ່. ໃນທີ່ສຸດເຮົາກໍຫາຫ້ອງນ້ຳເຫັນເນາະ 5,000 ຄົນລະ 5,000 ສອງຄົນ 5,000 ໄດ້ບໍ່? ແຕ່ວ່າຍ່າງ ເອີ ມັນຢູ່ໃສຫ້ອງນ້ຳເນາະ? ຍ່າງມາຄືວ່າເຮືອນຕົວເອງ. ເອີເນາະ ເອີ ຂັບອອກໄປຈັ່ງບໍ່ຄັກ. ໃຊ່ ເອີ ເຮົາຟ້າວ ເຮົາດີໃຈແຮງເດ້ ເຮົາປວດຍ່ຽວແຮງ. ໄປເນາະ ຄົນເກັບເງິນຫ້ອງນ້ຳນີ້ ທາງໜ້າພຸ້ນຕິ ແຕ່ເກັບທາງໜ້າ ໝານ້ອຍ ນີ້ເດ້ ພໍ່ໃຫຍ່ນີ້ບໍ່ຈັກ ເຂົ້າກ່ອນຈຶ່ງຈ່າຍເດີ. ເອີ ໄປຄົນລະຫ້ອງເລີຍເຮົາ 5,000. ປ້າ ເຈລິຕາ ອູ້ ທາງໃນລະໃບພັນເນາະ ທາງນອກລະໃບ 50 ໃບແສນ. ເອີ ຈ່າຍຄ່ະ ຂອງລະຫ້າຝັງ. ໄປຕໍ່ ເບົາທ້ອງລະບັດສະບາຍ ຫາຫ້ອງນ້ຳຈົນວ່າເມື່ອຍເນາະ ແຕ່ຍັງດີທີ່ວ່າມີອັນຫ້ອງນ້ຳໃຫ້ບໍລິການຢູ່. ສຽງນັກຮ້ອງຄົນນ້ອຍໆ ດີໆ ຄືຊິເຂົ້າໃນໄມແຫຼະຕິບໍ? ນີ້ ມ່ວນແຮງອີ່ຫຼີ. ໄປກັນຕໍ່ບາດນີ້. ອຸ້ຍ ເຂົ້າຫຸ້ມຫຍັງ? ເຂົ້າຫຸ້ມຫຍັງເນາະ? ໄປເບິ່ງໄດ້ບໍ່ນີ້? ຢາກໄປເບິ່ງຫວາ? ຢາກລຸ້ນເດີ. ໂອ້ ອາລິຕາ ເຫັນຕອນຈະຖືຜ້າຕອນນະບໍ່? ບໍ່ເຄີຍນະ. ຖ່າຍຄລິບຢູ່ໄປຫຼິ້ນນຳກັນ. ເອີຍ ບໍ່ ບໍ່ມີ ອາລິຕາ. ຊິລົງຊະບໍ່? ເດ້ ເດ້ ຄືແຮງອີ່ຫຼີ. ນຕາຊິມາດຶງນຳ ເຫັນຄືໂຈນຢູ່ ຢ້ານເຂົາຮູ້ບໍ່? ໃຫ້ນ້ຳມາແຈນີ້ ເພິ່ນນະ ເພິ່ນໃດ ເພິ່ນໃດນັ່ງອີກ ຕາສັງ ແຮງໄທ ຕໍ່ມາໂດຍການສັບໂຄ້ງເນາະ ຢ້ານຖືກ ຖືກຫຍັງ? ໂອ້ ໂທ້ເດ້ເນາະ ລິຕ້າພາດອີກແລ້ວ. ໂອ້ ໝານເນາະ ໝານອີ່ຫຼີ. ມາ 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 ມາ. ຄັນໄດ້ແລ້ວເຈົ້າຈ່າຍໄດ໋. ບໍ່ແຫຼະ ເຮົາໄດ້ເຮົາຊິຈ່າຍ ຄັນບໍ່ໄດ້ເຈົ້າຈ່າຍ. ເອົາບໍ່ ຄູ່ລະ 20,000 ນີ້. ໂອເຄ ໂອເຄ. ຄັນໄດ້ແລ້ວບໍ່ໄດ້ຈ່າຍ. ຄັນບໍ່ໄດ້ແລ້ວຈ່າຍ ຄັນບໍ່ໄດ້ເບີສອງກໍຄື ຈ່າຍໃຜຈ່າຍມັນ ຈ່າຍໃຜຈ່າຍລາວ. ໄວ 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 ໄວ. ເປັນຫຍັງ? ເຈົ້າ ອີກບາດໜຶ່ງ ເຈົ້າ ດຽວຂ້າງນີ້. ຮະ ມັນເປັນຫຍັງເຮີ້ຍ? ໂອ້ຍ ມາໝູ່ບາດນີ້ ຄົນລະ 20,000 ເນາະ. ເລັວ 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 ເລັວ. ດອກສຸດທ້າຍ ດອກນີ້ ບໍ່ດອກແລກກໍດອກສຸດທ້າຍເນາະ. ເຮົາແຕກສອງ ບໍ່ແຕກໜຶ່ງ. ໂອ້ ໄດ້ ໄດ້ນີ້ ໄດ້ຫຍັງ? ຈ່າຍ ຄັນບໍ່ຖືກຈະຈ່າຍ ຈ່າຍໃຜຈ່າຍມັນ. ອາໂກຍເນາະ ບໍ່ໄດ້ຊ້ຳ. ນີ້ ຕົວນີ້ໜ້າຮັກຢູ່ນະ ໃຫ້ອາມີອະ. ຈ່າຍຫ້າຄູ່ດ້ວຍກັນ ກໍໄດ້ໜ້າຮັກ. ຕາສັງແຮງເລີຍ. ພໍແລ້ວບໍ່? ບໍ່ 40,000 ລະສອງຄົນນະ. ເອົາ ບອກລາວວ່າສອງຄົນນີ້ 40 ຄົນລະ 20 ອ້າຍ ໄປຄ່ະ. ຮະ ແຖມບາດໜຶ່ງ ອະ ຄົນລະບາດ. ຮະ ຊຸດໜຶ່ງ ແຖມຊຸດໜຶ່ງ. ເຮົາເປັນຄົນຈ່າຍ ຢຸດເຈົ້າຫາ ເຈົ້າຫຍັງ? ແລ້ວເປັນຄົນຂໍ. ເຮົາເປັນຄົນຂໍ ຢຸດ. ອະ ດອກແຖມນີ້ຈັກວ່າໝານເນາະ ໄປ ນີ້ ລາວແຖມເນາະ ນີ້ ຕຽມມາກະຕຸ້ນ ບໍ່ໜ້າແຖມເລີຍລາວ. ບໍ່ໄດ້ຊ່ຳດອກແຖມກະ ໄປ ເລີກ ເລີກລາ ລາວແຖມໃຫ້ນະ. ລິຕ້າສັນກຸ້ງແມ່ ນີ້ສັນບໍ່ແມ່ນ ລຸງເພິ່ນແຖມໃຫ້. ງານໃດງານກໍບໍ່ເບິດເປັນແສນ ບໍ່ໄດ້ຈັກອັນ. ວ່າຊິເອົາອັນກະຕຸ້ນໄປໃຫ້ອາມີເນາະ ຫາກະຕຸ້ນນະກະຫຼາຍແລ້ວໄດ້ໃຫ້ອາມີ. ຢ່າແຫຼະ. ບໍ່ມີບ່ອນໄວ້ແລ້ວ ໄປງານໃດກໍມີແຕ່ຊ້ຳບັກກຸ້ງ. ຈະກິນມາໃສ່ໄໝ? ໂອ້ຍ ລອງກັນເດີພີ່ນ້ອງ ບໍ່ມັກ ບໍ່ມັກ ບໍ່ເຄີຍກິນແລ້ວກໍບໍ່ມັກ. ຄູດບໍ່? ຄູດໄໝ? ໄປ ຄູດ 50,000. ໄປ 50 ຈັກລະ ໂອ້ ມາສອງຄົນນີ້ຮຽບຮ້ອຍເນາະ. ອ່ະ ເບິ່ງ ເບິ່ງ ອັນນີ້ຕາຕາມລ່າຫາຄວາມຝັນຂະໜາດເນາະ. ເມື່ອຍເລາະຫຼິ້ນແລ້ວເຮົາກໍມາຫາແນວກິນເນາະ. ນີ້ ເປັນຕາແຊບຄັກ. ມີຫຍັງແດ່? ເອົາອັນນີ້ນຳ ອ້ວນໆນີ້ບໍ່ຈ້າ? ໂດຍ ເຕົ້າຫູ້ນຳໄໝ? ເຕົ້າຫູ້ໜຶ່ງ. ຮອດດອກເຫຼືອງນ້ອຍໆນີ້ໃຫ້ແດ່. ຕົວນີ້ບໍ່ຈ້າ? ໂດຍ. ໄປອີກເອີຍ ເອັນເນື້ອ ຕົວນີ້ເນື້ອແໜ້ນໃດ ໄມ້ລະ 5,000 ຄືກັນ. ແຕ່ລູກຊີ້ນບໍ່ເດ້ງ ຕົວນີ້ 10 20 30 40 45 ຈ້າ. ເອົາໃຫ້ມັນຮອດ 50 ອະ. ໂອເຄ ໃສ່ແຈ່ວຫຼືແຍກແຈ່ວ? ໃສ່ເລີຍ ໃສ່ເລີຍ ໄມ່ຕ້ອງແຍກຄ່ະ. ແມ່ຄ້າຫົວຂວັນເລີຍ. ຫຍັງ? ລູກຊີ້ນແມ່ປິ່ນ ລູກຊີ້ນແຊບແມ່ປິ່ນວ່າຊັ້ນ. ເຮີ້ຍ ຊູຊິ ຊູຊິ ຢາກບໍ່? ໝູ່ເຈັບທ້ອງນະ. ເຈົ້າກໍຢາກແຫຼະ ກິນເອົາ. ໄດ້ແລ້ວ ໂດຍ. ຊິຖ່າຍຄລິບ ຈັກຊິຫິວຂອງກິນເນາະ. ໂອເຄ ໂອ້ ມື້ນີ້ເຈ້ເມືອເຝົ້າຮ້ານກັນ ຈ່າຍ ມີຫຍັງແດ່ເຈົ້າຊິຈ່າຍ? ເຂົ້າປຸ້ນໄປ. ບໍ່ ນີ້ ອັນນີ້ ເອົາ ໝູ່ກິນນຳບໍ່ໄດ້ແໝ. ຜົວເຈົ້າເດ? ກິນກໍກິນຊະ ກິນນຳກໍໄດ້. ຕາແຊບຄັກເນາະ. ກ່ອງເທົ່າໃດແມ່ຄ້າ? ສັ່ງກ່ອນເດີ ບໍ່ໄດ້ຖາມລາຄາ. ເພິ່ນກໍຈ່າຍກ່ອນ ຈົກງ່າຍນະ ໝູ່ຊິໃຫ້ນຳຫຼັງ. ອັນນີ້ກຸ້ງດອງ ໂຕນີ້ກຸ້ງແຊ່ເນາະ. ບໍ່ຮອດ ບໍ່ຮອດ. ເອົາ ຈັບໃຫ້ແດ່ຊະ. ຄືວ່າເປັນປຶກໆຢູ່ນະ ກິນນະ. ມັນເຫຼືອໄວ້ 5,000 ເດ. ໂດຍ ດຽວເຮົາຊິເອົາໄປຊິມ. ເປັນຕາແຊບອີ່ຫຼີ ລາວຂາຍຫຍັງ? ນົກ ບາບີຄິວໄດ້ນະ. ເອົາອະໄລອີກ? ເອົາອັນນີ້ອີ່ຫຍັງນີ້? ນີ້ ຮະ? ຫຍັງເກາະ? ລອງ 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 ຄືຊິແຊບ ແຊບ. ອຸ້ຍ ແຊບ 20,000 ໜຶ່ງແມ່ນ. ເອົາ ຊື້ຊ່ອຍລາວແດ່ ລາວກໍມີລູກນ້ອຍເດ້. ເອົານະ ເອົາກ່ອງໜຶ່ງ. ຫວານແຮງບໍ່? ບໍ່ຫວານແຮງ. ລາວຂາຍກ່ອງ 20 ຟຣັງ 20 ຟຣັງ. ເປັນຕາແຊບເນາະ. ຊິມເລີຍໄດ້ບໍ່? ບໍ່ຄ່ອຍຫິວປານໃດ ແຕ່ວ່າຊິມເລີຍໄດ້ບໍ່? ເອົາອະໄລອີກທີນີ້? ເຮົາຊິໄປນັ່ງຢູ່ໃສ? ຈັງຫວະ ນີ້ ນີ້ເດ້ ຫານັ່ງແຄມປິງນີ້ເດ້ນີ້. ນັ່ງໄດ້ຊະບໍ່? ໄດ້ ເພາະວ່າເຮົາຊື້ຮ້ານລາວເດ້. ອັນນີ້ມັນແຊບ. ອັນເດ ແມ່ນຫຍັງລະ? ຮະ? ຜັດເສັ້ນຍົງ ເສັ້ນໃຫຍ່ ຜັດເສັ້ນໃຫຍ່ບໍ່? ຜັດເສັ້ນໃຫຍ່ນະ. ເບິ່ງດູອາຫານ ລຽນເລີຍ. ກ່ອງເທົ່າໃດ? ກ່ອງ 40 ກ່ອງ 40 ກ່ອງ 40,000 ກີບ. ເອົາຫຍັງລະ? ຄືບໍ່ເອົາເສັ້ນສະປາເກັດຕີ? ນີ້ ເອົາດຽວນີ້ກໍໄດ້ຊະ. ກິນໄດ້ ກິນເສັ້ນໃຫຍ່. ແລ້ວເອື້ອຍຊິຖາມເຈົ້າເພື່ອຫຍັງ? ເຂົາຕອບວ່າເອົາຫຍັງກໍໄດ້. ນີ້ເອົາມາກິນ. ບໍ່ ມັນຫຍັງບໍ່ໄດ້. ຢ່າທ້ວງແມ່ ລາວຊິຕັກເອົາ. ຫຼາຍອີ່ຫຼີ ຢ່າທ້ວງແມ່ ລາວຊິຕັກເອົາ. ຊີມຫຍັງ? ອາລິຕາກິນເຟືອງ. ເອັນຫຍັງເກາະ ເພິ່ນວ່າ ເປັນໃດ? ຊີມແລ້ວກໍຊື້ເລີຍ. ຕ້ອງແກ້ມເບຍ. ເຈົ້າຊິກິນນຳເຮົາບໍ່? ບໍ່. ຊື້ອັນແນວແກ້ມນະ ຍັງບໍ່ພໍ ໄດ້ຊື້ເບຍນຳຢູ່ບໍ່? ໄດ້ ຈ່າຍແລ້ວ. ຊື້ຫຍັງອີກບາດນີ້? ບໍ່ຮູ້ວ່າຊິຊື້ຫຍັງອີກເນາະ. ເຂົ້າໄປເບິ່ງບໍ່? ເຮົາຊິພາໄປເບິ່ງໜ້າງານເນາະ. ໄດ້ຢູ່ຕິບໍ່? ເອົາ ເຂົ້າ ຂໍໄປຖ່າຍຄລິບໜ້ອຍໜຶ່ງໄດ້ບໍ່? ຮະ? ມາຕິ ເຂົ້າໄປສອງຄົນ. ເດ້ ມີໝູ່ຢູ່. ຮະ? ບໍ່ ຢາກຂໍເຂົ້າໄປຖ່າຍຄລິບໜ້ອຍໜຶ່ງ. ໂດຍ ແນວນັ້ນບໍ? ຂ້ອຍຢາກຂໍເຂົ້າໄປຖ່າຍຄລິບໜ້ອຍໜຶ່ງຫັ້ນນະ. ຮະ? ບໍ່ໄດ້ກິນເບຍນະ ຄວາມໝາຍ. ມີແຕ່ເຂົ້າບໍ່ໄດ້ເນາະ. ໂດຍ ໂອເຄ ເພິ່ນໃຫ້ເຮົາຊື້ເບຍກ່ອນເນາະ. ໂອເຄ ໄປ. ເຮົາບໍ່ໄດ້ກິນເບຍກໍບໍ່ເປັນຫຍັງ ເພິ່ນວ່າຕ້ອງໄດ້ຊື້ເບຍແລ້ວຈັ່ງເຂົ້າໄປ ອັນ ໄດ້. ເຮົາວ່າຢາກເຂົ້າໄປແບບຢາກຖ່າຍຄລິບໃຫ້ FC ໄດ້ເບິ່ງ ແຕ່ກໍບໍ່ເປັນຫຍັງເນາະ. ຄັນມື້ໃດເຮົາມັກກິນເບຍຈັ່ງຊື້. ຈັ່ງເຂົ້າ. ບໍ່ຈັກຊະແລ້ວ. ເອີ ເຮົາບໍ່ຈັກ ເຂົາຫັ້ນບໍ່ຈັກຊະແລ້ວ ເຮົາຖ່າຍ ເຮົາກໍເຊີນຊວນຄົນ. ແມ່ນໆ ກະຢ່າ ບໍ່ເປັນຫຍັງ. ເອີ ກະມັນເປັນກົດຂອງເພິ່ນວ່າ ມັນກົດໄປໃດວະ? ເຮົາແຄ່ຢາກເຂົ້າໄປຖ່າຍ ເຮົາຢາກຖ່າຍຄລິບ ແມ່ນ ບັນຍາກາດ ແລ້ວກໍເຊີນຊວນຄົນ ຢ່າງໜ້ອຍກໍໄດ້ໂປຣໂມດເນາະ. ເອີ ແຕ່ກໍບອກໃຫ້ FC ທຸກຄົນໄດ້ຮູ້ວ່າ ໃນງານນີ້ເພິ່ນບໍ່ໃຫ້ເຂົ້າໄປແບບບໍ່ໄດ້ຊື້ເບຍ ເພິ່ນມີບ່ອນຂາຍເບຍເນາະ. ໄປ ກິນເຂົ້າປຸ້ນບໍ່? ກິນ. ອ່ະ ໄປບອກອາລັນກ່ອນຊະ. ໂອເຄເນາະທຸກຄົນ ດຽວເຮົາພັກຄລິບໄວ້ກ່ອນ. ທຸກຄົນ ເຮົາອອກມາແຕ່ບຸນແລ້ວເດີ ບໍ່ຮູ້ວ່າຊິເລາະຫຍັງຕໍ່ ກໍເລີຍພາກັນມານັ່ງ ອ້າຍກັບເມຍເພິ່ນອອກມາເນາະ ມານັ່ງຊິວຢູ່ເຊໂນພອຍ. ສັ່ງແລ້ວ ສັ່ງໜ້ອຍດຽວ ເອົາສັ່ງເພີ່ມກໍໄດ້. ເອີ ເພິ່ນສັ່ງຈຸ່ມມາ ເບິ່ງກ່ອນ ນີ້ອາຫານໃນໂຕະນີ້ກໍກ່ອນນີ້ ຊື້ມາແຕ່ບຸນພຸ້ນນະ. ແມ່ນຫຍັງລັນ? ຂະໜົມຫຍັງເລີຍນະຮະ? ເອີ ກໍຂອງສູ່ຂ້ອຍນີ້ລະ. ເອີ ຖືກລ້ານ. ເອີ ເອີຍອີກແລ້ວ. ແຊບອະ ອະລ່ອຍອູມາມິ. ເອົາແຜ່ຫຼານຫັ້ນແຫຼະເຊັດ. ມັນກິນນົມຫຼາຍ ຄິດວ່າອັນນີ້ຍ້ອຍໃສ່ຫຼານໄດ໋ ທີ່ໄດ້ຫຼານເອຍ ອັນນີ້ກິນຫຼາຍ. ນີ້ ຊິວແຮງເນາະພີ່ນ້ອງ ຢູ່ເຊໂນພອຍ. ເຮົາໄປນອນຢູ່ເຮືອນເພິ່ນ. ແມ່ນ ນີ້ ອ້າຍໂຈສ ເພິ່ນກັບມາຈາກອາເມລິກາເນາະ. ເລີຍຈຶ່ງອອກມາທາງນີ້. ມາຊື້ກາເຟ. ອາມີງົງ. ອ້າວ ອ້າຍຈອດເຫັນແຊັດຢູ່ບໍ່? ຍັງບໍ່ໄດ້ເບິ່ງໂທລະສັບເລີຍ. ມາເຫັນແບບບັງເອີນບໍ່ນີ້? ແລ້ວ ເອີ ແລ້ວລາວແນມມາເຫັນແລ້ວເຮົາຄວັກເລີຍ. ເຮົາຄິດວ່າລາວອ່ານແຊັດເຮົາແລ້ວ ແລ້ວກໍມາເຫັນກໍແບບບັງເອີນ ລາວບໍ່ໄດ້ອ່ານແຊັດຊ້ຳ ເພາະເຮົາຊວນລາວແຕ່ດົນເລີຍນະ. ນີ້ ອ້າຍໂຈດເພິ່ນກໍໄດ້ມານັ່ງຫຼິ້ນນຳບາດນີ້. ແມ່ນ ອ້າຍໂຈດເພິ່ນກະເປັນຄົນຮັກຄົນແພງເນາະ ເພິ່ນມາແຕ່ອາເມລິກາ. ນີ້ ເຊຮາຍ ທັກທາຍກ້ອງນ້ອງແດ່. ເອີ ທັກທາຍກ້ອງແດ່. ເຂີນ. Hello. Hi everyone. ມາເດີ ມາຫຼິ້ນເຊໂນໄດ້ເດີ. ເອີ ລາວໃນອາເມລິກາເດ້. ເປັນກັນລ່າສຸດຕອນໃດວະ? ຮະ? ແຕ່ດອງເຈົ້າ ຄອນເສີດທີ່ບອກ ຕັ້ງແຕ່ດອງ ຕັ້ງແຕ່ດອງພຸ້ນແຫຼະ ລ່າສຸດເນາະ ລ່າສຸດ. ເອີ ສະແດງວ່າໂດນເອງ ເພາະວ່າວັນນັ້ນໄປຫຼິ້ນວຽງຕອນນັ້ນເນາະ ກໍເລີຍໄປເຈີກັນ ໄປສັກລາຍເດ້ຕອນ ເອີ ໄດ້ໄປດອງແລ້ວເນາະ. ແມ່ນ ໄດ້ໄປດອງເລີຍ ກໍໄປເຕັ້ນເນາະ ໄດ້ໄປມັດແຂນໃຫ້ອອນ ບໍ່ແມ່ນປີກາຍນີ້ 2 ປີ 2 ປີລະ ດອງ. ປ້າ 2 ປີໄດ້ເຈີກັນເທື່ອໜຶ່ງເນາະ. ອ່ະ ຊົນ ຊົນ ເຮົາໄດ້ຊົນຫຍັງລະນີ້? ລາກໄສ້ບໍ່ບາດນີ້? ເຮົາກໍພາກັນມານັ່ງຊິວຢູ່ນີ້ຄືເກົ່າເນາະທຸກຄົນເນາະ. ຍັງຖ້າຊິນຈົງຊິນຈຸ່ມອີ່ຫຍັງ ເອື້ອຍໄພເພິ່ນສັ່ງມາ ກັບເຮົາສັ່ງອາຫານມາເສີມຕື່ມ. ບໍ່ ເຂົາຕັດຜິດມື້ວານນີ້ ນີ້ ຕັດຜິດ ບໍ່ຢາກເບິ່ງ ໃຫ້ເບິ່ງແດ່ ໂອ້ ກໍຫຼໍ່ແທ້ເນາະ. ຈະນຸ່ງຊຸດດຳນີ້ຄືເລີຍເດ້ນີ້. ເອີ ເຂົາຕັດຜິດ ເສກໂລໂຊ ຍີ່ປຸ່ນ ຍີ່ປຸ່ນ ຍີ່ປຸ່ນເລີຍ. ນີ້ນ້ອງກໍເລີຍມາເສີບແຈ່ວກິນຈຸ່ມ. ປະມານຈັກໂມງນີ້? ເອົາ ເພິ່ນຄືໃຫ້ມາແຕ່ສາມອັນ ເພິ່ນຄືໃຫ້ມາແຕ່ສາມຊຸດ ແບບຈານຮອງກັບແຈ່ວຫັ້ນນະ. ໂອ້ ມີກິນນົມບໍ່ລູກ? ກິນແລ້ວລະ ແມ່ ຈະໄດ້ເຈີຫຼານເອຍໃສ່ຮອບສອງ. ສ່ຳເຮົາເປັນແມ່ລູກອ່ອນ ດຽວນີ້ມີແຕ່ກິນເພຍ ດີແລ້ວ ໃຊ່ວ່າຄິດຮອດຫຼານ. ດຽວນີ້ເຮົາຫາຍໃຈມີແຕ່ກິນເພຍ. ເອີ ໂອເຄເນາະທຸກຄົນ ດຽວເຮົາຂໍອະນຸຍາດພັກຄລິບໄວ້ກ່ອນ ເພາະວ່າເພິ່ນເປີດເພງ ເຮົາຢ້ານນັ້ນເພງຕິດລິຂະສິດ ຫາຍບໍ່ລົງ ໜ້າເໝາະໆ ແມ່ແຮງອີ່ຫຼີ ນີ້. ຜູ້ທີ່ເຄີຍສະໜິດ ແຕ່ວ່າດຽວນີ້ບໍ່ໄດ້ສະໜິດແລ້ວ. ເພິ່ນຕົບໃຫ້ອັນນັກຮ້ອງເພງ ອັນ ນຕາຂໍໄປຈັກເພງ? ຫ້າເພງຫວາ? ຫົກເຈັດພຸ້ນແຫຼະ. ຂໍໄປເຈັດເພງເນາະ ໃຫ້ຕິບຢູ່ 40 ບາດ. ໃຫ້ຕິບ 40 ພັນກີບ. ໃຫ້ຕິບ 50 50 ວ່າ 50,000 ກີບ. ຊົມເຊີຍ ຊົມເຊີຍ ຊົມເຊີຍ. ມາຍັງບໍ່ໄດ້ເມືອເນາະທຸກຄົນ ເຮົາກໍຍັງພາກັນນັ່ງກິນຢູ່. ອາຈິບະຈິບະຈິບະຈຸຍ. ເຮີ້ຍ ເພງຊຶ້ງແຮງເນາະ. ປາດ ເຂົາຢຸດທ່ອນຮຸກໄວ້ກ່ອນ ເຂົາຢຸດທ່ອນຮຸກໄວ້. ຢຸດເພງ ຢຸດເພງ. ໄຟແຕກໃສ່ຕາເວີຍ. ເອີ ໄດ້ຈັງຫວະຢູ່ເນາະ. ໂອ້ ໄຫ້ອີ່ຫຼີເດ້ນີ້. ໂອ້ຍ ຫຼິ້ນອັນນັ້ນເປັນນາງເອກ MV ໄດ້ເລີຍ ເພງເສົ້ານີ້. ກຳລັງຊ້ອມ. ເອີ ຊ້ອມບໍ່ເຮີ້ຍ ຊ້ອມບົດບໍ່? ບໍ່ຢາກໃຫ້ນ້ອງໄຫ້ເບິດ ທັງໄຫ້ທັງຫົວ. ເອີ ອ່ະ ເສົ້າກໍເສົ້າຊະ ຈັກໜ້ອຍເອື້ອຍເປີດເພງແດນໃຫ້. ແບບນີ້ເລີຍ ຍັງບໍ່ໄດ້ເມືອເດີ ມານັ່ງເບິ່ງຄົນໄຫ້.